ພິກແກງພີ່ນ້ອງ ພິກແກງປາໝຶກນັ້ນເນາະ ແກງປາໝຶກໃສ່ຖົ່ວ. ໂອ້ ໄຟແຮງ ພິກແກງ ເປັນແບບຂົ້ນເດ້ ຫອມໝົດເນາະ. ເອົາ ເອົາປາໝຶກລົງເລີຍເນາະ. ແກງປາໝຶກຖົ່ວຜັກຍາວເນາະ ກະຊິມີອັນໃບມະກູດ ມີພິກ ພິກຊອຍ ມີຖົ່ວເນາະ ສີສັນບັດນີ້. ຕານລົງໄປ ນົວ ຂະໜົມ ນ້ຳຫອຍ ໃສ່ກະໄດ້. ໂອ້ຍ ລົມນີ້ເມື່ອຍນຳລົມເພິ່ນ. ລົງເລີຍ ເອົາຖົ່ວລົງ ຖົ່ວລົງເລີຍເນາະ ຫອມເລີຍບັດນີ້. ຊີມເບິ່ງແລ້ວບໍ່? ປາໝຶກເນັ້ນໆເລີຍນີ້. ແມ່ນ ໃນຮ້ານເຂົາຜັດ ເອົາຄາວດຽວເອົາຂຶ້ນເລີຍ. ໄຟມັນແຮງ ໃຈປວດແຫຼະ. ເອົາລົງເລີຍບັດນີ້ ພິກຊອຍ ໃບມະກູດຊອຍລົງ. ພໍໆ ບັດນີ້ ຕັກໃສ່ຖ້ວຍເລີຍບັດນີ້ ໄປກິນນຳກັນເລີຍບັດນີ້. ໄຂ່ດາວພີ່ນ້ອງ. ໄຂ່ດາວກະບອກ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາພໍ້ກັບຊ່ອງບ່າວມິດບ້ານນາພາກິນຄືເກົ່າເນາະພີ່ນ້ອງເນາະ. ນີ້ພີ່ນ້ອງ ມື້ນີ້ຊິມາກິນເຂົ້າເຊົ້າເດີພີ່ນ້ອງ. ນີ້ບ່າວມິດໄດ້ຜັດພິກແກງປາໝຶກໃສ່ຖົ່ວພີ່ນ້ອງ ມີແຕງ ມີໄຂ່ດາວພີ່ນ້ອງ. ມາກິນເຂົ້າເຊົ້ານຳກັນພີ່ນ້ອງ ມາ. ໃຜຍັງບໍ່ທັນໄດ້ກິນກະມາເດີພີ່ນ້ອງເດີ. ຫາກະເລີກງານພີ່ນ້ອງ ເຮັດຜັດພິກແກງມື້ນີ້ ບໍ່ໄດ້ອອກໄປຊື້ຂ້າງນອກ. ຊ່ວງນີ້ໂລກໂຄວິດມັນລະບາດພິລຶກ ບໍ່ກ້າອອກໄປໃສ ເຮັດກັບເຂົ້າກິນເອງພີ່ນ້ອງນີ້. ມາກິນເຂົ້ານຳກັນບັດນີ້. ມາພີ່ນ້ອງມາ ເພື່ອນໆ ພໍ່ແມ່ພີ່ນ້ອງກະ ຊ່ວງນີ້ກະພາກັນຮັກສາສຸຂະພາບໄປເດີພີ່ນ້ອງເດີ. ໂລກກະຫຼາຍພີ່ນ້ອງ ອອກໄປຂ້າງນອກກະປິດປາກພີ່ນ້ອງ ໃສ່ຜ້າກັນປິດ. ພິກແກງປາໝຶກພີ່ນ້ອງ ຊິຕອນໃຫຍ່ໆ. ແຊບພີ່ນ້ອງ ບໍ່ມີແຕ່ພິກນ້ຳປາ ລືມເຮັດ. ຫາອາບນ້ຳແລ້ວ. ໄຂ່ດາວອະ ຢາງໝາກຕູມພີ່ນ້ອງ ໄຂ່ປາໝຶກ. ພາກກາງ. ອາກາດກໍມືດໆ ພີ່ນ້ອງ ມື້ນີ້ຄືຝົນຊິຕົກນີ້ ບັນຍາກາດກໍດີ. ແດດອອກມາແລ້ວ. ອາ ກໍເວົ້າປັບ ແດດອອກ ຂາຍໜ້າແລ້ວ. ປາໝຶກຕອນໃຫຍ່ໆ ພີ່ນ້ອງ. ໃສ່ໝາກແຕງ. ຜັດໃສ່ພິກແກງ ພິກແກງໃຕ້ພີ່ນ້ອງ ພິກແກງເຫຼືອງນະ ແຊບ. ຕັມຈານພີ່ນ້ອງ ກິນກໍບໍ່ຢາກເບິດ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະພີ່ນ້ອງ. ກະຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ບ່າວມິດແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ສຸດທ້າຍນີ້ກະຂໍກ່າວຄຳວ່າ ສະບາຍດີ.